ຄຳວ່າພີ່ນ້ອງໄທລາວນີ້ບໍ່ເກີນຈິງເລີຍພີ່ນ້ອງເອີຍ. ພີ່ນ້ອງເບິ່ງເຫດການທີ່ຄົນລາວຕິດຢູ່ໃນຖ້ຳພີ່ນ້ອງເອີຍ ເຈັດຄົນນັ້ນພີ່ນ້ອງ ກໍຄືໄດ້ໜ່ວຍກູ້ໄພທາງປະເທດໄທເຂົ້າມາຊ່ວຍເຫຼືອ ເຂົ້າມາຊັບພອດຫຼາຍໆຢ່າງເນາະພີ່ນ້ອງເນາະ ເພື່ອຈະມາຊ່ວຍເຫຼືອຄົນລາວ. ນີ້ແຫຼະພີ່ນ້ອງເອີຍ ເພິ່ນເອີ້ນວ່າລາວໄທພີ່ນ້ອງກັນ ມັນບໍ່ເກີນຈິງເນາະ. ແລ້ວຂ້ອຍກໍເປັນຄົນລາວຄົນໜຶ່ງທີ່ດີໃຈເນາະ ເວລາຄົນລາວທີ່ເຮົາເດືອດຮ້ອນນະ ເຮົາອາໄສໄປເພິ່ງພໍ່ແມ່ພີ່ນ້ອງຄົນໄທໄດ້ເນາະ. ຄືແບບນີ້ຍາມຕົກທຸກໄດ້ຍາກຈິງໆ ເຮົາເອີ້ນຫາກັນໄດ້ພີ່ນ້ອງເອີຍ. ນີ້ຄຳວ່າພີ່ນ້ອງ ນີ້ແຫຼະ ຂ້ອຍພູມໃຈແຮງເນາະ ຂ້ອຍພູມໃຈແຮງ. ແລ້ວກະຫຼາຍໆຄົນເນາະ ຄົນລາວເຮົາ ແລ້ວກະຄົນໄທ ເພິ່ນຄົງຈະພູມໃຈເນາະ ທີ່ໄດ້ເຫັນມິດຕະພາບໄທລາວເຮົາ ຄືກັບເບົາກ້ອງເຫັນເນາະພີ່ນ້ອງເນາະ. ນີ້ແຫຼະຄືບ່ອນຈັດກິດພີ່ນ້ອງ ເພິ່ນເອີ້ນບໍ່ ຈັດກິດເນາະພີ່ນ້ອງເນາະ. ນີ້ແຫຼະເຮົາເຫັນ ບໍ່ເຫັນແຕ່ວ່າຢູ່ຝັ່ງໄທຢ່າງດຽວພີ່ນ້ອງເອີຍ ມາເຫັນຢູ່ຝັ່ງລາວເຮົາບັດຕານີ້. ໂອ້ ນີ້ເນາະຄົນດີ ໄປຢູ່ໃສຄົນກໍຫອມຫຸ້ມເນາະພີ່ນ້ອງເນາະ. ມີໜ່ວຍງານ ແລ້ວກໍມີອິນຟູຫຼາຍໆຄົນເຂົ້າໄປຊັບພອດຂອງຢູ່ຂອງກິນເນາະພີ່ນ້ອງເນາະ. ເຮົາໄດ້ເຫັນ ເຮົາໄດ້ຕິດຕາມເບິ່ງເນາະພີ່ນ້ອງເນາະ. ແບບນີ້ແຫຼະພີ່ນ້ອງເອີຍ ເຮົາເອີ້ນວ່າພີ່ນ້ອງໄທລາວເນາະພີ່ນ້ອງເນາະ. ເລື່ອງລາວດີໆກໍມີໃຫ້ພີ່ນ້ອງໄດ້ຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ເຮົາກໍເບິ່ງເລື່ອງລາວທີ່ແບບຖົກຖຽງກັນຫຼາຍມື້ແລ້ວ ມາມື້ນີ້ເຮົາໄດ້ມາເບິ່ງ ໄດ້ຕິດຕາມເບິ່ງ ບ່າວກ້ອງກໍຕິດຕາມເບິ່ງດົນແລ້ວພີ່ນ້ອງເອີຍ. ແລ້ວມື້ນີ້ເນາະ ບ່າວກ້ອງໄດ້ເອົາພາບບັນຍາກາດມາໃຫ້ພີ່ນ້ອງໄດ້ເບິ່ງນຳກັນ ຄືຄວາມທີ່ເພິ່ນຊ່ວຍເຫຼືອເຮົາເນາະ ແລ້ວກໍຄືຄວາມຮູ້ສຶກເຮົາທີ່ເປັນຄົນລາວ ໄດ້ຖ່າຍທອດໃຫ້ເພິ່ນຟັງ ໄດ້ເວົ້າໃຫ້ເພິ່ນຟັງ ທາງພໍ່ໃຫຍ່ແມ່ໃຫຍ່ ທາງລຸງປ້ານ້າອາ ທາງຝັ່ງໄທ ໃຫ້ເພິ່ນໄດ້ຮັບຮູ້ເນາະ ຄວາມຮູ້ສຶກຂອງຄົນລາວຄົນໜຶ່ງທີ່ມີຕໍ່ຄົນໄທເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ ຄົນໄທ ຄົນລາວເນາະພີ່ນ້ອງເນາະ ກໍຄືເພິ່ນຮັກແພງກັນ ເຮົາຮູ້ແລ້ວບັດນີ້ພີ່ນ້ອງ. ແລ້ວຫຼາຍໆຄົນກໍຮູ້ແລ້ວວ່າຄົນໄທນີ້ເພິ່ນຊ່ວຍເຫຼືອເຮົາດ້ວຍໃຈຈິງໆ. ບາງຄົນເນາະ ເພິ່ນກໍຊິຫາເວົ້າຈັ່ງຊັ້ນຈັ່ງຊີ້ ມາເອົາໜ້າເອົາໃນເນາະພີ່ນ້ອງເນາະ. ອັນນັ້ນກໍຄືປ່ອຍເຂົາໄປ ຄົນເຮົາມັນມັກບໍ່ຄືກັນພີ່ນ້ອງເອີຍ. ບາງຄົນອາດຊິມັກປ່ອຍເຂົາໄປເລີຍເນາະ ບາງຄົນອາດຊິຄິດຄືກັບບ່າວກ້ອງນີ້ ຕ້ອງຊ່ວຍເຫຼືອ ຊ່ວຍເຫຼືອກໍຕ້ອງຊ່ວຍເຫຼືອໃຫ້ມັນເຕັມທີ່. ຄືໜ່ວຍງານທາງໄທເພິ່ນຊ່ວຍເຕັມທີ່ຈິງໆເນາະພີ່ນ້ອງເນາະ. ອັນນີ້ຄືຄວາມພູມໃຈຂອງເຮົາ ເຮົາເປັນຄົນລາວທີ່ມີຕໍ່ຄົນໄທ ແລ້ວຄົນໄທເພິ່ນກໍມີໃຈຈິງໆ ທີ່ມາຊ່ວຍເຫຼືອເຮົາ. ນີ້ແຫຼະສິ່ງທີ່ເຮົາຮັກແພງກັນພີ່ນ້ອງ ຫອມຫຸ້ມກັນໄວ້ພີ່ນ້ອງເອີຍ. ຄືເຂົ້າໜຽວໜຶ້ງໃໝ່ ຢ່າໄດ້ເທແຕກມ້າງ ຄືນ້ຳຖືກເຂົ້າໜຽວ ຄືເພິ່ນເວົ້ານັ້ນແຫຼະພີ່ນ້ອງ. ມັນແມ່ນເບິດສູ່ຄຳທີ່ເພິ່ນປຽບເປີຍ ທີ່ເພິ່ນເວົ້າສູ່ເຮົາຟັງຕັ້ງແຕ່ໂບລານກໍໄດ້ເນາະພີ່ນ້ອງເນາະ. ຕັ້ງແຕ່ພໍ່ແຕ່ແມ່ເພິ່ນເວົ້ານີ້ ຄືໄທລາວໄປມາຫາສູ່ກັນໄດ້ສະດວກສະບາຍ. ໃຫ້ມັນເປັນຈັ່ງຊັ້ນໄປຕະຫຼອດເດີພີ່ນ້ອງເດີ. ບ້ານເຮົາເມືອງເຮົານະ ມັນກັ້ນກັນແຄ່ນ້ຳຂອງ ປົກກະຕິມັນໄປມາຫາສູ່ກັນໄດ້ສະດວກສະບາຍ ບໍ່ແມ່ນອີ່ຫຍັງເດ້ພີ່ນ້ອງ. ປົກກະຕິມັນເປັນແຜ່ນດິນດຽວກັນຊ້ຳ ແຄ່ນ້ຳມັນຊຸມັນເຊາະໄປເນາະພີ່ນ້ອງເນາະ. ດົນນານມາແຫຼະ ມັນກະເລີຍແບບ ການມັນປົກຄອງຍາກ ເບິ່ງຍາກ ໄປມາຫາສູ່ກັນຍາກ ບາດນັ້ນມາຕອນມັນມີນ້ຳຂອງນີ້ແຫຼະພີ່ນ້ອງເອີຍ. ບ່າວກ້ອງຄິດວ່າໄດ໋ເນາະ. ອັນນີ້ຄືຄິດອັນສ່ວນໂຕເຈົ້າຂອງເນາະພີ່ນ້ອງເນາະ. ພີ່ນ້ອງໄດ້ເບິ່ງບັນຍາກາດແຫຼະເນາະ ຫຼາຍໆຄົນກໍໄດ້ຕິດຕາມເບິ່ງ ແລະ ແວະໃຫ້ກຳລັງໃຈຫຼາຍແຮງເນາະ. ແວະກຳລັງໃຈຫຼາຍແຮງ ໃຫ້ພໍ່ແມ່ພີ່ນ້ອງທາງໜ່ວຍກູ້ໄພເພິ່ນເນາະ ກູ້ຄົນມາໃຫ້ໄດ້ ໃຫ້ປອດໄພທຸກຄົນເນາະພີ່ນ້ອງເນາະ. ແລ້ວກະໃຫ້ກຳລັງໃຈໜ່ວຍກູ້ໄພທັງໄທທັງລາວເຮົານີ້ແຫຼະ ທີ່ປະສານງານກັນເນາະພີ່ນ້ອງເນາະ. ອຳນວຍຄວາມສະດວກໃຫ້ຄົນລາວຄົນໄທເຮົາ ຂອງຢູ່ຂອງກິນກໍຕ້ອງເບິ່ງແຍງກັນນັ້ນແຫຼະ. ເພິ່ນມາບ້ານເຮົາ ເພິ່ນມາຊ່ວຍເຫຼືອບ້ານເຮົາ ເຈົ້າໜ້າທີ່ບ້ານເຮົາເພິ່ນດີຢູ່ແລ້ວເນາະພີ່ນ້ອງເນາະ. ຖ້າວ່າຄົນທີ່ເພິ່ນເຂົ້າໄປໃນໜ່ວຍຊ່ວຍເຫຼືອຄົນນີ້ພີ່ນ້ອງ ສ່ວນມາກຄົນທີ່ຈະຊ່ວຍເຫຼືອຄົນໄດ້ ມີແຕ່ຄົນດີໆຫັ້ນແຫຼະພີ່ນ້ອງເອີຍເນາະ. ເບິ່ງນຳກັນພີ່ນ້ອງເອີຍ ໄທລາວເຮົາອາໄສໄພເພິ່ງກັນພີ່ນ້ອງເອີຍ. ຍາມຕົກທຸກໄດ້ຍາກ ຍາມຊັກໜ້າບໍ່ເຖິງຫຼັງ ກໍພໍໄດ້ໄປຫາກັນແນວນີ້ແຫຼະພີ່ນ້ອງເອີຍເນາະ. ເຮົາກໍຈັກຊິວ່າຈັ່ງໃດນະ ຄືຂ້ອຍກໍບໍ່ດົນດອກເນາະພີ່ນ້ອງເນາະ. ແລ້ວໄຮ່ແລ້ວນາກໍໄປອາໄສໄພເພິ່ງ ໄປທຳງານຢູ່ໃນປະເທດໄທພຸ້ນແຫຼະພີ່ນ້ອງເອີຍ ພໍໄດ້ຫາເງິນຫາຄຳມາສ້າງເນື້ອສ້າງຕົວພີ່ນ້ອງເອີຍ. ໄປເອົາອາຊີບຢູ່ບ້ານເພິ່ນພຸ້ນແຫຼະເນາະ ແຕ່ວ່າບໍ່ໄດ້ໄປແຍ່ງອາຊີບຢູ່ບ້ານເພິ່ນແນ່ນອນເນາະພີ່ນ້ອງເນາະ. ກໍຄືເຂົ້າໄປຕາມອັນກົດໝາຍເພິ່ນວາງໄວ້ຫັ້ນແຫຼະພີ່ນ້ອງ ບໍ່ໄປຝ່າຝືນແນ່ນອນເນາະພີ່ນ້ອງເນາະ. ເຮົາກໍເຮັດ ແລ້ວກໍຖ່າຍທອດວິຖີຊີວິດການໄປເປັນຢູ່ຢູ່ບ້ານເພິ່ນນຳ ໃຫ້ພໍ່ແມ່ພີ່ນ້ອງ ໃຫ້ພໍ່ແມ່ ໃຫ້ລຸງປ້ານ້າອາເພິ່ນໄດ້ຕິດຕາມຮັບຊົມບ່າວກ້ອງນຳເນາະພີ່ນ້ອງເນາະ. ພີ່ນ້ອງເອີຍ ຝາກຕິດຕາມເບິ່ງນຳກັນພີ່ນ້ອງເອີຍ ການເປັນຢູ່ຄົນໄທຄົນລາວເຮົານີ້ແຫຼະ. ບ່າວກ້ອງໄປພໍ້ບ່ອນໃດກໍຊິຖ່າຍວິຖີຊີວິດໃຫ້ເບິ່ງເນາະ. ອັນໃດທີ່ມັນໜັກບ່າເຫຼືອແຮງ ເຮົາກໍຊິເວົ້າສູ່ພີ່ນ້ອງຟັງຫັ້ນແຫຼະ ບ່າວກ້ອງກໍໄດ້ ຄືແຕ່ລະເທື່ອຫັ້ນແຫຼະ. ເວລາໜັກອົກໜັກໃຈກໍເວົ້າອະທິບາຍໃຫ້ພີ່ນ້ອງເພິ່ນຟັງ. ບ່າວກ້ອງດີໃຈແຕ່ລະເທື່ອນີ້ ອຸດສ່າເວົ້າໃຫ້ຟັງແຕ່ລະເທື່ອນີ້ ຄືພໍ່ແມ່ພີ່ນ້ອງຝັ່ງໄທເພິ່ນຈະເຂົ້າມາແນະນຳການເອົາຕົວລອດ ຫຼື ຄຳແນະນຳຕ່າງໆນານາ ຂໍ້ມູນການໃຊ້ຊີວິດຢູ່ບ້ານເຮົານຳ ຫຼືວ່າການຈະທຳການກະເສດເນາະ ເພິ່ນກໍມາແນະນຳວິທີຫຼາຍວິທີໃຫ້ບ່າວກ້ອງເນາະພີ່ນ້ອງເນາະ. ອັນນີ້ຄືຄວາມເປັນພີ່ນ້ອງດຽວກັນເນາະພີ່ນ້ອງເນາະ ພີ່ນ້ອງໄທລາວ ຄືເພິ່ນບໍ່ຖິ້ມບໍ່ປະເຮົາຫັ້ນນະ. ບ່າວກ້ອງກໍດີໃຈເນາະ ຜູ້ຕິດຕາມ 20,000 ກວ່າເນາະພີ່ນ້ອງເນາະ ເພິ່ນກໍຄືໃຫ້ກຳລັງໃຈເກືອບທຸກຄົນເນາະພີ່ນ້ອງເນາະ. ອັນນີ້ຄືຄວາມພູມໃຈຂອງຄົນລາວຄົນໜຶ່ງ ດີໃຈແຮງທີ່ພີ່ນ້ອງຄົນໄທເພິ່ນບໍ່ຖິ້ມບໍ່ປະເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ ພີ່ນ້ອງຄົນລາວເຮົາກໍຟັງໄວ້ເນາະພີ່ນ້ອງເນາະ ເບິ່ງໄວ້ເນາະ ຄວາມດີຂອງເພິ່ນເນາະພີ່ນ້ອງເນາະ. ອັນໃດທີ່ເຮົາຕອບແທນໄດ້ ຊ່ວຍເຫຼືອໄດ້ ເຮົາກໍຍື່ນມືໄປຊ່ອຍຄົນທີ່ເພິ່ນຮັ່ງເພິ່ນມີ ຄົນທີ່ວ່າໃນຈຸດໜຶ່ງເນາະ ເວລາຄົນໄທເດືອດຮ້ອນ ຫຼື ພີ່ນ້ອງລາວເຮົາເດືອດຮ້ອນ ເຮົາຍື່ນມືໄປຊ່ອຍໄດ້ ເຮົາກໍຊ່ອຍໄປເນາະພີ່ນ້ອງເນາະ. ທີ່ມັນບໍ່ໜັກບ່າເໜືອແຮງເຮົາເນາະພີ່ນ້ອງເນາະ. ເຮົາກໍຊ່ອຍກັນໄປພີ່ນ້ອງ ຄືຊຸມື້ນີ້ແຫຼະ ປັດຈຸບັນນີ້ແຫຼະ ຄົນລຳບາກຫັ້ນຫຼາຍແຮງໃນປັດຈຸບັນນີ້ພີ່ນ້ອງ. ເປັນຫຍັງ? ຍ້ອນວ່າມັນນີ້ແຫຼະ ຄືເຮົາເຫັນນີ້ແຫຼະ ການເປັນຢູ່ເສດຖະກິດບ້ານເມືອງເຮົານີ້ແຫຼະ ມັນຍ່ຳແຍ່ໄປໜ້າແຫຼະ ຊາເບິ່ງພີ່ນ້ອງເອີຍ. ຄືທຸກມື້ນີ້ຫາເງິນຫາຄຳຍາກນະພີ່ນ້ອງເອີຍ. ຫຼາຍຄົນກໍໄປທຳງານ ແຕ່ເລືອກທຳງານໄທຢ່າງດຽວຫັ້ນແຫຼະເນາະພີ່ນ້ອງເນາະ. ທຳງານໄທຢ່າງດຽວເນາະ. ເອົ້າ ພີ່ນ້ອງ ກະເລື່ອງລາວທີ່ບ່າວກ້ອງມາເວົ້ານີ້ ກໍຄືຄວາມພູມໃຈຂອງຄົນລາວຄົນໜຶ່ງ ທີ່ມີຕໍ່ພໍ່ແມ່ພີ່ນ້ອງຄົນໄທນັ້ນແຫຼະເນາະພີ່ນ້ອງເນາະ. ທີ່ໜ່ວຍງານຫຼາຍໆໜ່ວຍງານ ຫຼື ຄົນຫຼາຍໆຄົນທີ່ເວລາລາວເຮົາເດືອດຮ້ອນ ຫຼື ເຈີອຸທົກກະໄພຕ່າງໆນານາເນາະ ອຸທົກກະໄພນ້ຳຖ້ວມນ້ຳຫຍັງໃນສ່ວນມາກນີ້ທີ່ເຮົາເຈີກັນເນາະ ທີ່ເພິ່ນມາຊ່ວຍເຫຼືອເຮົາທຸກເທື່ອເນາະພີ່ນ້ອງເນາະ. ອັນນີ້ເຮົາໄດ້ເຫັນ ເຮົາໄດ້ເຫັນຈິງໆເນາະພີ່ນ້ອງເນາະ ເຫັນຈິງໆ ແລ້ວເຮົາກໍໄດ້ຖ່າຍທອດໃຫ້ເພິ່ນໄດ້ຮັບຮູ້ ແລະກະຄວາມໃນໃຈເຮົາ ເຮົາເວົ້າໃຫ້ເພິ່ນຟັງ ຄືຄວາມໃນໃຈຂອງເຮົາ. ພີ່ນ້ອງຄົນໄທເພິ່ນເຂົ້າໃຈນະ ຖ້າວ່າເພິ່ນໄດ້ຕິດຕາມບ່າວກ້ອງ ຄືບ່າວກ້ອງກັບພໍ່ແມ່ພີ່ນ້ອງຄົນໄທນີ້ ເພິ່ນຈະເຂົ້າໃຈກັນດີເນາະ. ບ່າວກ້ອງກໍຄືເຮັດເລື່ອງລາວ ເວົ້າເລື່ອງລາວນີ້ມາດົນແຮງຄືກັນເນາະພີ່ນ້ອງເນາະ. ຄືພໍ່ແມ່ພີ່ນ້ອງຄົນໄທ ເພາະວ່າເຮົາໄປບ້ານເພິ່ນ ເພິ່ນກໍຕ້ອນຮັບເຮົາດີ ເວລາເພິ່ນມາຫຼິ້ນບ້ານເມືອງເຮົາ ເຮົາກໍຕ້ອນຮັບເພິ່ນດີເດີພີ່ນ້ອງເດີ. ໃຫ້ເອົາຈຸດນີ້ເປັນທີ່ຕັ້ງໄວ້ໃຫ້ດີເນາະພີ່ນ້ອງເນາະ. ໄປມາຫາສູ່ກັນໃຫ້ນັບຖືເປັນພີ່ນ້ອງ ໄປພຸ້ນກິນປາ ມາພີ້ກິນປູ ໄປພຸ້ນກິນລາບ ມາພີ້ກິນເຂົ້າໜຽວຫັ້ນນະ. ມາຈັ່ງຊີ້ ໃຫ້ມັນຄອງຄູ່ກັນຫັ້ນນະ. ບໍ່ໃຫ້ມັນຂາດສິ່ງໃດສິ່ງໜຶ່ງໄປ. ໄປພຸ້ນໃຫ້ເປັນມິດຕະພາບກັນ ມາພີ້ກໍຕ້ອງໃຫ້ເປັນມິດຕະພາບກັນ ໄປມາຫາສູ່ກັນ ໃຫ້ມັນໄດ້ຊົ່ວລູກຊົ່ວຫຼານ ໃຫ້ບອກລູກບອກຫຼານຈັ່ງຊັ້ນເນາະພີ່ນ້ອງເນາະ. ແມ່ນບໍ່ແຫຼະ? ຄັນວ່າບ່າວກ້ອງເວົ້າຜິດກໍຈັກຊິວ່າຈັ່ງໃດແຫຼະ. ອັນນີ້ຄືຄວາມຮູ້ສຶກຕັ້ງແຕ່ພໍ່ແຕ່ແມ່ພຸ້ນແຫຼະ ທີ່ເພິ່ນພາເຮັດພາຫາ ເພິ່ນກໍຖ່າຍທອດເວົ້າສູ່ບ່າວກ້ອງຟັງນີ້ແຫຼະ. ບ່າວກ້ອງກໍເອົາມາເວົ້າສູ່ອັນພີ່ນ້ອງລຸ້ນຫຼານ ຫຼືວ່າລຸ້ນນ້ອງເວົ້າສູ່ກັນຟັງ. ຖ້າວ່າພໍ່ແມ່ພີ່ນ້ອງ ລຸງປ້ານ້າອາ ພໍ່ແມ່ເນາະ ພໍ່ໃຫຍ່ແມ່ໃຫຍ່ນະ ເພິ່ນຮູ້ເບິດແຫຼະເນາະ. ຄົນທີ່ເພິ່ນເກີດກ່ອນເຮົາ ຄົນທີ່ເພິ່ນມີປະສົບການກ່ອນເຮົາ ເພິ່ນຈະຮູ້ດີເລື່ອງລາວເລື່ອງນີ້ນະ. ເຮົາແຄ່ລຸ້ນຫຼານ ເຮົາກະມີແຕ່ມາເບິ່ງຄົນລຸ້ນກ່ອນຫັ້ນແຫຼະ ເພິ່ນມີຄວາມຄິດແນວໃດເນາະ ພີ່ນ້ອງເນາະ ຕໍ່ລາວໄທເຮົາເນາະ ພີ່ນ້ອງເນາະ ຕໍ່ຄົນໄທຄິດຈັ່ງໃດກັບຄົນລາວເຮົາ ຄົນລາວຄິດຈັ່ງໃດກັບຄົນໄທ ເຮົາກໍຮູ້. ຄົນທີ່ບໍ່ດີເຮົາກໍຕັດອອກແດ່ ມັນບໍ່ເຂົ້າກັບສັງຄົມເຮົາແຫຼະ. ຄົນທີ່ດີເຮົາກໍເອົາເຂົ້າສັງຄົມເຮົາແຫຼະ ເຮົາກໍໄປເອົາຕົວຢ່າງໃນຈຸດໆນັ້ນມາຖ່າຍທອດໃຫ້ພໍ່ແມ່ພີ່ນ້ອງໄດ້ຮັບຮູ້ ຫຼືວ່າມາເວົ້າຕໍ່ກັນຟັງ ແລ້ວມາເຕືອນກັນນະເນາະ ພີ່ນ້ອງເນາະ ມາເຕືອນກັນ. ເອົ້າ ພີ່ນ້ອງ ກໍປະມານນີ້ເນາະ ພີ່ນ້ອງເນາະ ຕ້ອງຂອບໃຈຫຼາຍໆ ຂໍອະນຸຍາດເດີພີ່ນ້ອງ ຍົກມືດຽວ ປະກອງຈັບກ້ອງເດີ ມືໜຶ່ງເດີ. ເອົ້າ ພີ່ນ້ອງເອີຍ ຂອບໃຈຫຼາຍໆ ຂອບຄຸນຫຼາຍໆ ພໍ່ແມ່ພີ່ນ້ອງຝັ່ງໄທຝັ່ງລາວ ທີ່ຕິດຕາມຮັບຊົມເນາະ ພີ່ນ້ອງເນາະ. ໂອກາດໜ້າ ໂອກາດໃນເນາະ ມີໂອກາດເຮົາກໍມາເວົ້າສູ່ກັນຟັງ ເລື່ອງລາວອັນໃດພີ່ນ້ອງແຊມາໃຫ້ບ່າວກ້ອງຟັງນຳກັນເດີພີ່ນ້ອງເດີ ຈັ່ງມາເວົ້າສູ່ກັນຟັງເນາະ. ເອົ້າ ພີ່ນ້ອງເອີຍ.